ຫຼາຍຄົນຈະຖາມມາດາມເລັກວ່າ ເຫັນໄດ້ເກັ່ງອັນນີ້ ເທັມຖ່ານຫຼືບໍ່? ທີ່ຈິງຫັ້ນນະ ຄັນເຮົາເທຢູ່ຊັ້ນນີ້ ຢູ່ລຸ່ມຕ້ອງມີຫຼັກລ້ານຄຳ, ຄັນເຮົາເທຊັ້ນຢູ່ເທິງຫັ້ນນະ ຢູ່ຊັ້ນນີ້ເຮົາຢືນນະ ຕ້ອງມີຫຼັກລ້ານຄຳ. ແຕ່ສຳລັບແຜ່ນເດັກກິ້ງໂຕນີ້ຫັ້ນນະ ແມ່ນວັດສະດຸກໍ່ສ້າງທີ່ວ່າທັນສະໄໝ, ມັນບໍ່ຕ້ອງການຄຳຫຼັກລ້ານ ອັນທີໜຶ່ງ, ອັນທີສອງ ບໍ່ຕ້ອງມີແຜ່ນແບບເທເບຕົງ, ອັນທີສາມນີ້ນະ ການຄິດໄລ່ຂອງເຕັກນິກຫັ້ນນະ ມັນໄດ້ປອດໄພທີ່ສຸດເລີຍ ເພື່ອທີ່ວ່າຄົນເຮັດວຽກ ທີມງານເຮັດວຽກຢູ່ເທິງນີ້ 20 ຄົນຍັງສະບາຍ. ຫຼາຍຄົນກໍຍັງຢ້ານວ່າ ໂອ້ ມັນບາງແບບຊີ້ ເຮົາຢືນໄດ້ບໍ່? ເດ້ ອັນນັ້ນໄປຢຽບໃຫ້ເຈົ້າເບິ່ງ ມັນທົນທານຫຼືບໍ່? ມັນດີຫຼືບໍ່? ຄັນອັນນັ້ນມັນບໍ່ດີ ມັນບໍ່ໄດ້ທົນທານ ມັນບໍ່ໄດ້ແໜ້ນໜາ ພວກເຂົາຊິກ້າຢືນຢູ່ນີ້ຖ່າຍວິດີໂອບໍ່? ທຸກຄົນນີ້ສາມາດເຊື່ອໃຈໄດ້ເດີ ວາງໃຈໄດ້ເດີ. ອັນນີ້ແມ່ນວັດສະດຸທີ່ວ່າຕ່າງປະເທດ ຫຼືວ່າປະເທດຫຼາຍປະເທດພັດທະນານະ ເຂົາໃຊ້ແຕ່ໂດນແລ້ວ ມັນຫາກໍມາລາວຊື່ໆ. ຢາກໃຫ້ຂໍ້ມູນໂຕນີ້ນະ ເຖິງໄດ້ທົ່ວລູກຄ້າ ຜູ້ໃດຕ້ອງການປະຢັດເງິນ ປະຢັດເວລາ ຢາກຮູ້ວັດສະດຸກໍ່ສ້າງທີ່ດີ ຢ່າລືມມາດາມເລັກ.